ຕຳເຂົ້າປຸ້ນພີ່ນ້ອງ ໃສ່ເລັບມືນາງແຊບໆ ພີ່ນ້ອງມາ ນີ້ ໂອ້ຍ ນ້ຳກໍຊິແຫ້ງແດ່ຈັກໜ່ອຍພີ່ນ້ອງ ກໍຕຳ ກໍຊິກຽມງານຖ່າຍແລ້ວພີ່ນ້ອງ ໂອ້ຍ. ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ ມື້ນີ້ມາພົບພອນບາເນີພັດຈວດຄືເກົ່າພີ່ນ້ອງ. ມື້ນີ້ພອນບາເນີໄດ້ເມນູຕຳເຂົ້າປຸ້ນພີ່ນ້ອງ ຕຳເຂົ້າປຸ້ນໃສ່ເລັບມືນາງ ຫຼືວ່າຕີນໄກ່ພີ່ນ້ອງເອີຍ. ເອີຍ ໂທ້ ເອົາເມນູຈວດໆໆ ຈາດໆ ມື້ນີ້ພີ່ນ້ອງ ຄຶດຢາກພີ່ນ້ອງເອີຍ ໂອ້ຍ ໂທ້ ນີ້ ແຊບໆ ນຳພອນບາເນີພີ່ນ້ອງ. ເອົາ ເຄື່ອງກັບກໍບໍ່ມີຫຍັງຫຼາຍພີ່ນ້ອງ ມີສະຫຼັດ ແລ້ວກໍຈະມີຖົ່ວ ຖົ່ວຜັກຍາວ ຈະໄດ້ຖົ່ວມານຳພີ່ນ້ອງ. ໂອ້ຍ ກັບບັນຍາກາດທາງຫຼັງກໍຈະເປັນກະສັງທີ່ວ່າເພາະກົບນ້ອຍພີ່ນ້ອງ ຂອງພອນບາເນີເອງພີ່ນ້ອງ ເພາະເອງພີ່ນ້ອງ. ລູກຮວກລູກກົບກໍຫຼາຍໆເຕີບຢູ່ປີນີ້ ຊ່ຳຊິລ້ຽງພີ່ນ້ອງເອີຍ. ມາໆ ແຊບໆ ນຳພອນບາເນີພີ່ນ້ອງ. ຫຼັງຈາກທີ່ວ່າບໍ່ໄດ້ຖ່າຍຄລິບດົນເດີພີ່ນ້ອງ ໂອ້ຍ ກະຢູ່ປະມານ 3-4 ເດືອນ ຫຼັງທີ່ວ່າບໍ່ໄດ້ຖ່າຍຄລິບພີ່ນ້ອງ ເນື່ອງຈາກວ່າບໍ່ມີເວລາພີ່ນ້ອງ ບໍ່ມີເວລາຈັດພີ່ນ້ອງເອີຍ. ມື້ນີ້ກະມີໂອກາດຈັດພີ່ນ້ອງ ໂອ້ຍ ຂໍໂທດຂໍອະໄພ FC ທີ່ຖ້າຮັບຊົມເບິ່ງເນາະ. ໄປຖືວ່າໄປໃສກະຢ່າ ກະຫຼາຍ ເຫັນຫຼາຍຄົນທີ່ວ່າຖາມເນາະ ຄືບໍ່ເຫັນເອົາຄລິບລົງແລ້ວພີ່ນ້ອງ. ເອົ້າ ຂໍໂທດຂໍອະໄພພີ່ນ້ອງ ບໍ່ມີເວລາຈັດ ມື້ນີ້ກະມີໂອກາດຈັດເດີພີ່ນ້ອງເດີ. ເອົາເມນູແບບຈວດໆ ຈັກໜ່ອຍກ່ອນພີ່ນ້ອງ ມື້ໜ້າຈະຄ່ອຍຈັດເມນູໃໝ່ພີ່ນ້ອງເອີຍ. ມາແຊບໆ ພອນບາເນີພີ່ນ້ອງ. ເອົາ ກ່ອນຊິຈວດຄືເກົ່າພີ່ນ້ອງ ຂອບໃຈພີ່ນ້ອງ FC ເບິດທຸກຜູ້ທຸກຄົນທີ່ຕິດຕາມຮັບຊົມພອນບາເນີຕະຫຼອດມາພີ່ນ້ອງ ບໍ່ວ່າຢູ່ໃນປະເທດ ຫຼືຕ່າງປະເທດພີ່ນ້ອງ ຂອບໃຈຫຼາຍ. ມາ ແຊບໆ ພອນບາເນີພີ່ນ້ອງ. ໂອ້ຍ ນີ້ ຕຳແບບເອົາເຈາະເອົາເຈາະນະ. ຕຽມຫຼາຍ ນ້ຳປາແດກທຳອິດຄວາມຫຼາຍພີ່ນ້ອງ ເສັ້ນມັນໄຄຂຶ້ນ. FC ຫຼາຍຄົນກໍ ໂອ້ ຖາມມາ ຖາມມາຫຼາຍພີ່ນ້ອງ ຄືບໍ່ເຫັນລົງຄລິບແລ້ວຊ່ວງນີ້ພີ່ນ້ອງ. ມີເວລາຈັດພີ່ນ້ອງ ເລີ່ມມີເວລາຈັດໂອກາດນີ້. ຄຳໃຫຍ່ໆ ໂຕໆ ຈວດໆ ດີ. ຕ້ອງເອົາຈວດສົມຊື່ພີ່ນ້ອງ. ບັນຍາກາດກໍລົມພັດໄວໆ ພີ່ນ້ອງ ໂອ້ ເຢັນຄັກຂະໜາດ. ກຸບໆ ດີພີ່ນ້ອງ ເລັບມືນາງ. ນ້ຳປາແດກຕອນນັ້ນຫຼາຍຢູ່ພີ່ນ້ອງ ໂອ້ ເສັ້ນມັນໄຄຂຶ້ນ ມີຮອດນ້ຳພີ່ນ້ອງ. ສາຍຕາມບອກເດ້ ນ້ຳລາຍຍ້ອຍເນາະ. ເຂົ້າປຸ້ນ 1 ກິໂລພີ່ນ້ອງ. ປະເພດຕຳ ບໍ່ຕ້ອງຂາດໝາກຖົ່ວພີ່ນ້ອງ ມັນເຂົ້າກັນຄືໝາກຖົ່ວ ກັບໝາກຖົ່ວ ໂອ້ ສຸດຍອດ. ຈວດຈາດດີ. ອ້ ຮຽບຮ້ອຍບາດນີ້ພີ່ນ້ອງ ຈວດເຂົ້າທ່າພີ່ນ້ອງ ໂອ້ຍ ຈວດຄັກຈວດແນ່ ຈວດເຂົ້າທ່າອີ່ຫຼີພີ່ນ້ອງ ໂອ້ຍ ກັບບັນຍາກາດຮົ່ມໄມ້ໄຜ່ພີ່ນ້ອງ ທາງຫຼັງກໍຈະເປັນກົບພີ່ນ້ອງ ກົບນ້ອຍ ຫາກໍເລີ່ມອອກຂາ ຍັງເປັນຮວກຢູ່ ເຄິ່ງບົກເຄິ່ງນ້ຳເລີຍພີ່ນ້ອງ ມັນຂຶ້ນ ມັນເລີ່ມອອກຂາ ເພາະເອງເດີພີ່ນ້ອງເດີ ເປັນກົບທີ່ວ່າເພາະເອງ ຫຼາຍໆ ປະມານຢູ່ ໄດ້ປະມານຢູ່ 7-8 ພັນໂຕພີ່ນ້ອງ ໂອ້ ປີນີ້ໜ້າຈະລ້ຽງຫຼາຍໆເຕີບຢູ່ ປີໜ້າຄາດວ່າຈະເພາະຂາຍພີ່ນ້ອງ ເອົາ ໄດ້ເມນູຈວດຈາດມາຕ້ອນພີ່ຕ້ອນນ້ອງຄືເກົ່າພີ່ນ້ອງ ເອົາ ສຳລັບຄລິບນີ້ຈົບສ່ຳນີ້ພີ່ນ້ອງ ທ້າຍນີ້ຄືເກົ່າພີ່ນ້ອງ ຂອບໃຈພີ່ນ້ອງ FC ທີ່ຕາມຮັບຊົມ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດພີ່ນ້ອງ ຂອບໃຈຫຼາຍ ເອົາ ສຳລັບຄລິບນີ້ຈົບສ່ຳນີ້ພີ່ນ້ອງ ພົບກັນໃໝ່ໃນຄລິບໜ້າ ສະບາຍດີ.